ສະບາຍດີ ມື້ນີ້ອອກມາຫາຢູ່ຫາກິນຄືເກົ່າ ອອກມາແຕ່ 5 ໂມງເຊົ້າເລີຍມື້ນີ້ ແຕ່ວ່າມາເຈີຝົນ ລິນຢູ່ ພາກັນມາແຂ່ງຝົນຢູ່ເດີ່ນງົວເມື່ອກີ້ນີ້ 2 ຊົ່ວໂມງປາຍຢູ່ພຸ້ນ ຍ່າງມາຊົ່ວໂມງໜຶ່ງ ພໍດີເປັນ 3 ຊົ່ວໂມງ ເສຍເວລາ. ຝົນຄ່ອຍເອົາໄຄໜ້ອຍໜຶ່ງນີ້ ແຕ່ວ່າຍັງບໍ່ເຊົາຄັກ ມັນກໍເລີຍຊິໝົດໂມງອັນນັ້ນລະ ບໍ່ມີໂອກາດຊອກ ເລີຍຢ່າແຂ່ງຝົນລຸຍເລີຍວ່າ. ມານຳກັນທີມງານສາມຄົນ ເປົ້າໝາຍກະຫຼາຍຢ່າງຢູ່ມື້ນີ້ນະ ເບິ່ງໝາກປັງແດ່ ໝາກຫວ້າແດ່ ແລ້ວກະໝາກຮອນແລນແດ່ ແລ້ວກະເລາະຕາມທາງ ເຫັນຫຍັງກະຊິຖ່າຍໃຫ້ເບິ່ງ ຖ້າວ່າຕົ້ນໃດຄັກກະຊິນັ່ງຕົ້ນນັ້ນ ແຕ່ບໍ່ແນ່ໃຈ ແຕ່ວ່າຊິຕິດສະໂຄບໄດ້ບໍ່ ເປັນແນວນີ້ ຄັນຝົນຕົກມັນເຮັດໃຫ້ອັນກ້ອງເຮົາມັນມົວ ມັນເປັນອາຍເນາະ ເປັນອາຍນ້ຳອາຍຫຍັງ ບໍ່ສາມາດຕິດສະໂຄບໄດ້. ແຕ່ວ່າເບິ່ງສະພາບຕົວຈິງນີ້ ມື້ວານນີ້ຝົນແນວນີ້ລະ ຝົນຕອນເຊົ້າໆ ແລ້ວຮອດ 11 ໂມງແລ້ວເຊົາ ຈົນຮອດຄ່ຳຖືວ່າບໍ່ມີຝົນ ກໍເລີຍວ່າມາມື້ນີ້ ຄັນເປັນແນວນັ້ນນີ້ຍັງຄັກຢູ່. ໂອເຄ ໄປຮອດແຕ່ລະຈຸດຈະຖ່າຍໃຫ້ເບິ່ງ. ຍ່າງມາພໍດີມາເຈີຕົ້ນໝາກອັນແງວ ຕົ້ນໄມ້ສູງໆເນາະ ໝາກຍັງຢູ່ແຕ່ບໍ່ຫຼາຍປານໃດ. ດຽວຊິເຂົ້າໄປເບິ່ງກອງມັນກ່ອນ ວ່າຊິມີຮອຍຫຍັງກິນບໍ່. ໄດ້ກາງຄັນຮົ່ມເລາະຢູ່ຕອນນີ້ກະ ຝົນຮຳຢູ່ນີ້ ຄັນຮົ່ມ ຕົ້ນແດງໆທາງໃນພຸ້ນເນາະ ໝາກແງວ. ເຮົາກັບມາເບິ່ງຕົ້ນໝາກແງວຊຸດກ່ອນຫັ້ນ ເຮົາມາຍິງແລ້ວໄດ້ແຕ່ຮອກຕົວດຽວ ມັນຢູ່ໃກ້ໆກັນຕົ້ນນີ້. ດຽວຊິຍ່າງລົງໄປເບິ່ງເນາະວ່າມີຮອຍຫຍັງກິນບໍ່. ບໍ່ຄັກແຕ່ຝົນແຫຼະ ບໍ່ຍອມເຊົາເທື່ອ 11 ໂມງແລ້ວຕອນນີ້. ມື້ວານນີ້ 11 ໂມງແລ້ວເຊົາແລ້ວ ແຕ່ວ່າມື້ນີ້ຍັງເຊີຍຢູ່ ຍັງລິນຢູ່. ຄັນລິນໝົດມື້ລະຕາຍແທ້ ບໍ່ໄດ້ຍິງກະຮອກເລີຍນະນີ້. ຖືວ່າຫຼົ່ນເຕັມພື້ນຢູ່ ແຕ່ວ່າກະຮອກນີ້ຄືຊິບໍ່ມັກປານໃດ. ຮອຍກິນ ຮອຍກິນໜ້ອຍດຽວ ໜ້າຈະມີຕົວດຽວກະຮອກກ່ອນ ສົງໄສຈະບໍ່ແຊບ. ໂອ້ ໝາກແງວຄັກປານນີ້ຍັງບໍ່ມີແນວກິນເສີຍ. ເຂດນີ້ກະຮອກຫຼາຍຢູ່ ແຕ່ວ່າບໍ່ມີແນວກິນ. ຖືວ່າບໍ່ເປັນຕານັ່ງຕົ້ນນີ້ ຮອກນີ້ດຳໂຕ. ໂອເຄ ດຽວຊິເລາະຕໍ່ກ່ອນ ຝົນນີ້ກໍບໍ່ເຊົາຈັກເທື່ອ. ມາຮອດແລ້ວເນາະ ກໍໝາກອັນ ຮອນແລນ ຫຼືວ່າໝາກແງວຕົ້ນນີ້ ຖືວ່າຍັງດົກສົມຄວນຢູ່. ແຕ່ວ່າຝົນຕົກແນວນີ້ບໍ່ແນ່ໃຈວ່າມີຫຍັງກິນບໍ່. ເລາະເບິ່ງແຖວນີ້ ຕົ້ນໝາກໄມ້ຫຼາຍເກີນ ໝາກໄມ້ໜ່ວຍຂາວໆ ຫຼາຍແທ້ຫຼາຍວ່າ. ເບິ່ງຮອຍກິນນີ້ກໍມີຢູ່ ຕົວແກ່ນຂາວໆນີ້ ຮອຍໄໝ້ໝົດລະເນາະ ຮອຍມື້ເຊົ້ານີ້ຕົວນີ້. ແຕ່ເບິ່ງສະພາບກໍບໍ່ຫຼາຍທໍ່ມື້ນັ້ນ. ເລາະຕໍ່ເນາະ ເລາະໄປຫາທີມງານ ເບິ່ງຕົ້ນໝາກປັງ ຕົ້ນໝາກອັນຫວ້າກ່ອນ. ຢູ່ຂ້າງຕົ້ນໝາກອັນຮ າແລ່ນເມື່ອກີ້ນີ້ ກະມີໝາກອັນນີ້ແຫຼະ ມື້ນັ້ນເຮົາບໍ່ໄດ້ຍິງນະ ມັນກໍຫອກມັນເຂົ້າຕົ້ນນີ້ແຫຼະ. ຄັນເຂົາແລ່ນໝົດແລ້ວ ເຫຼືອແຕ່ຕົ້ນນີ້ຢ່າງດຽວນີ້ ຊິໄດ້ເລື່ອງຢູ່. ມັນມີຫຼາຍຕົ້ນແບ່ງກັນກິນໂພດເນາະ. ຫ້ອຍຫຼາຍຢູ່ແຖວນີ້. ເຮົາດັກມາຄໍແລ່ນແລ້ວ ມາເຈີໝາກອັນນີ້ອີກນີ້ກະ ມັນຫຼາຍບ່ອນດັກໂພດ ຍິງຍາກກະຫອກກະ. ໂອ້ ທາງໃນຫ້ອຍກິນຫຼາຍຂະໜາດ. ສົມພໍ ສົງໄສຕົ້ນໃຫຍ່ນີ້ມັນຂຶ້ນກິນນະເນາະ. ຂາວໆນີ້ແມ່ນໝົດລະນີ້. ສົມພໍໝາກຄໍແລ່ນ ມັນບໍ່ຂຶ້ນມື້ນັ້ນນະ. ສອງຈິດສອງໃຈລະບາດນີ້ ໃຈໜຶ່ງຢາກໄປຫາທີມງານ ໃຈໜຶ່ງຢາກນັ່ງນີ້. ມານັ່ງນີ້ນີ້ ບໍ່ນີ້ ໝັ້ນໃຈວ່າຊິໄດ້ຍິງພໍປະມານ. ເຮົາປືນລົມຢ້ານບໍ່ທັນ. ເມື່ອກີ້ນີ້ເນາະ ກະຮອກຢູ່ເທິງນີ້. ມັນລິບຂຶ້ນໄປເທິງຫັ້ນແຫຼະ ມັນຍິງຕົກລົງໄປລຸ່ມພຸ້ນລະ ໄປລຸ່ມນີ້ເນາະ. ມາກິນໝາກຂາວໆ ບໍ່ຮູ້ວ່າໝາກຫຍັງ. ໂອ້ ຈັ່ງໃດເນາະ ຕັດສິນໃຈນັ່ງຕົ້ນນີ້ເລີຍບໍ່? ມັນຢູ່ອັນໃກ້ກັບຕົ້ນໝາກແງວ ຕົ້ນໝາກແງວລາວຢູ່ນີ້ ແລ້ວຂຶ້ນ ໜ້າຈະຂຶ້ນທາງດຽວນີ້ເລີຍ. ຫ້ອຍກໍກິນຫຼາຍຢູ່ ແຕ່ວ່າບໍລິເວນນີ້ກໍຫ້ອຍຫຼາຍເກີນ. ມີແຕ່ວ່າເຮົາຊິເອົາຈຸດນີ້ເປັນຫຼັກ ປະມານຊົ່ວໂມງໜຶ່ງ 2 ຊົ່ວໂມງ ເຮົາຈຶ່ງຄ່ອຍເລາະໄປຂຶ້ນເທິງຂຶ້ນຫຍັງ ຄິດວ່າໜ້າຈະໄດ້ຍິງ. ຫອກໂຕນີ້ເຮົາເຫັນແຕ່ຕອນເຮົາມາພຸ້ນ ມັນດັກຢູ່ເທິງ ຈົນເຮົາຍ່າງໄປທາງອື່ນ ແລ້ວມັນຈຶ່ງອອກມາກິນເນາະ. ໂອເຄລະ ຖືວ່າເນາະ ບາດດຽວເລີຍ. ຍັງບໍ່ຕາຍຄັກປານໃດເນາະ ຍັງອັນນັ້ນຢູ່. ເບິ່ງ ຊິເອົາມີດອັນຟາດກ່ອນ ດຽວມັນແລ່ນໜີ. ໂອເຄ ມາແລ້ວເນາະ ຫອກເດັກຕົວຜູ້. ໂອເຄເນາະ ຕັດສິນໃຈນັ່ງບ່ອນນີ້ເລີຍ. ດຽວຊິຕັດງ່ານີ້ແລ້ວກະເຊັດຮ່າງຢູ່ເທິງ. ອາໄສຍິງແລ້ວມັນມາ ຄັນໄປຫາແລ້ວໄປຕົ້ນໝາກແງວ ມັນກໍໄປແລ້ວດຽວນີ້. ເຮົາກໍຊິຍິງເອົາຕາມແລ້ວນີ້ເລີຍ. ຕອນນີ້ກໍຝົນເຊົາໃຫ້ລະ. ຄັນວ່າມີກະຮອກກໍໜ້າຈະໄດ້ຍິງຢູ່. ໂອເຄ ເຮົາເຊັດສອງຮ່າງເນາະ ຮ່າງໜຶ່ງເຊັດໄວ້ຕົ້ນໝາກຄໍແລນອີກ. ອາໄສມັນຂຶ້ນເທິງຫັ້ນແຫຼະ ຄ່ອຍຍ່ອງໄປຫາຕົ້ນໝາກຄໍແລນຫັ້ນ ຄັນວ່າດັກບໍ່ທັນນະ. ໂອເຄ ຂໍໂຕເຮັດຮ່າງກ່ອນ. ໂອເຄ ສຳເລັດເນາະ ເຮັດຢູ່ຫັ້ນເນາະ. ຍິງໃສ່ໄລຍະປະມານ 20 ຫາ 40 ແມັດ. ວ່າເຊັດສອງຮ່າງ ໃສ່ໝາກຄໍແລນຕົ້ນພ້ອມ ແຕ່ວ່າໝາກຄໍແລນ ເຮົາໜ້າຈະໃສ່ຮ້ານເກົ່າກໍໄດ້ ເພາະວ່າມັນເຫັນຢູ່. ເຮົາຊິພະຍາຍາມມັນຂຶ້ນມາ ພະຍາຍາມຍິງເນາະ ຄັນທັນ. ໂອເຄ ດຽວໄປເອົາກະເປົາ ແລ້ວກະຊິຂຶ້ນໄປນັ່ງຫັ້ນ ແລ້ວກະຊິຕິດສະໂຄບໃສ່ເບິ່ງວ່າຊິແຈ້ງບໍ່. ຝົນຫາກໍເລີ່ມເຊົາ ຖືວ່າໄດ້ກະຮອກໂຕໜຶ່ງລະ ໂອເຄລະມື້ນີ້. ສຳລັບໂຕ ຖືວ່າບໍ່ມືເປົ່າແລ້ວເຮົານະ. ຄິດວ່າໜ້າຈະໄດ້ຍິງຕື່ມຢູ່ ເພາະຮອຍກະຮອກຍັງມີຢູ່. ນີ້ເນາະ ໝາກມັນເປັນຂາວໆແນວນີ້ ເປັນໂຄດຫຼາຍເລີຍ. ເຮົາມາຍິງມື້ນັ້ນ ມັນມາກິນໝາກອັນນີ້ແຫຼະ. ເຮົາຄິດວ່າມັນຈະກິນແຕ່ໝາກຄອນແລນ ໝາກງຽວຫັ້ນ ມັນກໍມາກິນໝາກອັນນີ້ ເຮັດໃຫ້ເຮົາບໍ່ໄດ້ຍິງ. ແຕ່ມື້ນີ້ເຮົາມານັ່ງນີ້ ແລ້ວກະຍ່ອງໄປໃສ່ຕົ້ນໝາກອັນງຽວນີ້. ໂອເຄ ເຮົາຊິນັ່ງບຶດໜຶ່ງເນາະ ຖ້າບໍ່ມີຫຍັງກິນກໍຊິເລາະຊອກຍິງຕໍ່ ຊອກຍິງແລ້ວເອົາຄ່ຳໆ ແລ້ວຄ່ອຍມານັ່ງຕົ້ນນີ້. ໜ້າຈະລຽບຮ້ອຍເນາະ ຄ້າງຢູ່ເທິງ ຫາງສັ້ນອັນນີ້ຖືວ່າລຽບຮ້ອຍແລ້ວ. ຄິດວ່າຈັກໜ້ອຍກໍຕົກ. ລຽບຮ້ອຍເນາະ ຕົວທີສອງ. ຄິດວ່າກະຮອກ ແທ້ເປັນກະເລັນເນາະ. ຕອນນີ້ກະ 6 ໂມງແລ້ວເນາະ ເຮົາໄດ້ປົດສະໂຄບອອກ. ໂອ້ ເສຍດາຍຮອກເປົາໂຕໜຶ່ງ ເຮົາຍິງບໍ່ຕາຍ ຖືກຄັກບໍ່ຄັກແລ້ວບໍ່ຕາຍເສີຍ. ອນແລງມາຫາກໍໄດ້ຮອກຕື່ມສອງໂຕ ຮອກເບົາກັບຮອກດິກ. ຕອນນີ້ຊິໄດ້ປົດສະໂຄບເນາະ ເພາະວ່າເຮົາແລ່ນໄປແລ່ນມາສອງຕົ້ນ ໃສ່ສະໂຄບແລ້ວມັນຍິງຍາກເນາະ. ຄ່ຳໆໄປຈະສະຫຼຸບຜົນງານໃຫ້ເບິ່ງ. ໂອເຄ ຄ່ຳແລ້ວເນາະ. ຕອນແລງບໍ່ໄດ້ຍິງຮອກພໍປະມານຊ້ຳ ມັນຢາກຂີ້ລັກໂພດ. ຂຶ້ນຕົ້ນໝາກກໍແລ່ນປູດຂຶ້ນປາຍພຸ້ນ ແລ້ວກໍບໍ່ເຫັນເລີຍ. ມັນມີສອງຕົ້ນໃກ້ໆກັນ ແລ້ວເຮົາຍ່າງໄປຍ່າງມາ ຍ່າງໄປຍ່າງມາຈົນເມື່ອຍ. ໄປຕົ້ນໜຶ່ງແລ້ວ ມັນພັດໄປລີ້ຕົ້ນໜຶ່ງ ໄປຕົ້ນໜຶ່ງ ໄປລີ້ຕົ້ນໜຶ່ງ ເຮັດໃຫ້ເຮົາບໍ່ໄດ້ຍິງ. ມີຮອກເບົາໂຕໜຶ່ງຍິງໂຕນີ້ ເບິ່ງຄືຊິຕົກຄັກບໍ່ຄັກເລີຍ ຢ່າວ່າ ຍັງບໍ່ຕາຍເສີຍ ຍັງແລ່ນໂດດໃສ່ອັນສະເຫຼີມຢູ່. ດຽວຊິເບິ່ງກ້ອງກ່ອນ ຄືວ່າຊິຕົກແລ້ວບໍ່ ແລ້ວກໍຊິແຍງເບິ່ງເທິງແດ່ເນາະ. ຫວັງວ່າຈະເຫັນໃຫ້ ຮອກເບົາໂຕໃຫຍ່ເຕີບໂຕນີ້ ເສຍດາຍຄັນບໍ່ໄດ້ນະ. ຍິງດຶງລົມເມື່ອກີ້ນີ້ ຢູ່ເທິງນີ້ເນາະ ຍິງແລ້ວຕົກລົງມາລຸ່ມນີ້ແລ້ວລະຄ້າງເລີຍ. ຍອມແລ້ວ ຄັນດຶງລົມຄ້າງນີ້. ກະຮອກກໍບໍ່ເຫັນເລີຍ ຊອກກະຮອກກໍເຫັນດິງລົມ. ເຮົາໄດ້ຫົກໂຕເນາະ ອ້າຍຜູ້ໜຶ່ງມານຳກັນກໍໄດ້ຫົກໂຕຄືກັນ ແຕ່ນ້ອງຜູ້ໜຶ່ງນະຍິງເກົ້າບາດໄດ້ແຕ່ສອງໂຕ. ມື້ນີ້ລາວບໍ່ໝານຂະໜາດ ຍິງບໍ່ຕາຍລາວນະ. ຝົນກໍເລີ່ມລິນມາອີກລະ ເປັນຈັ່ງໃດເນາະກັບຝົນນີ້ເນາະ. ໂອເຄ ສະຫຼຸບຜົນງານເນາະ ແຕ່ວ່າໄດ້ຫົກໂຕ ໃນຮອກແດງໂຕໜຶ່ງ ອີກໂຕໜຶ່ງລະແມ່ນຊອກບໍ່ເຫັນເລີຍ. ໂອ້ ເສຍດາຍຂະໜາດ ຍິງຄືວ່າຖືກຄັກເລີຍນະ ແຕ່ວ່າຊາກປືນວ່າຊິສາມບາດທີສອງ ພັດໂດດໃສ່ສະເຫຼີມແລ້ວບໍ່ໄດ້ຊ້ຳ. ໂອ້ ຝົນນີ້ແມ່ນອີກລະ ຄິດວ່າຊິບໍ່ຕົກຕອນແລງ ຍັງຕົກຢູ່. ໂອເຄ ຊິຍ່າງລົງໄປຫາທີມງານບາດນີ້ ແລ້ວກໍຊິອອກເມືອເລີຍລະ ຝົນຕົກແນວນີ້ເຮັດຫຍັງບໍ່ໄດ້ລະ. ເທື່ອໜ້າຊິໄປເບິ່ງຕົ້ນໝາກປັງໃໝ່ ຕົ້ນໝາກປັງ ຕົ້ນໝາກອັນ ບາງເທື່ອກໍຊິຕົ້ນໝາກຫວ້າ ໝາກຫວ້າອ້າຍຍິງໄດ້ແຕ່ຫົກໂຕ ບໍ່ຮູ້ວ່າມັນມາສ່ຳໃດເນາະ ມັນມາສ່ຳຫັ້ນບໍ່. ທຳມະດາໝາກຫວ້າມັນມາຫຼາຍນະ ໝາກຫວ້າມັນຫາດົງ. ໂອເຄ ຊິກັບກ່ອນບາດນີ້ນະ. ໃຜເຂົ້າມາເບິ່ງກໍຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈການເຮັດຄລິບຕໍ່ໆໄປ.